ສະບາຍດີ ສະບາຍດີ. ມື້ນີ້ຊິມາເຮັດເອາະໄກ່ດຳ ບໍ່ເຄີຍກິນເອາະໄກ່ດຳຈັກເທື່ອພວກເຈົ້າ. ເມືອເມືອງລາວກໍວ່າຊິກິນ ກໍລືມກິນ. ອັນນັ້ນ ໂຕທີ່ບ່ອນມັນຖືກ ບໍ່ລືມກິນ. ອັນນີ້ມາຮອດເມກາແລ້ວກໍມາຊື້ກິນຢູ່ພີ້ເອົາຊະ. ອັນນັ້ນ ຂ້ອຍກໍລ້າງເຫັດຫູໜູ ຊື້ມາຈາກເມືອງລາວພຸ້ນແຫຼະ ແຊ່ມ້ຽນ ຄັນເຫຼືອແລ້ວຂ້ອຍກໍເຂົ້າຟຣີເຊີມ້ຽນ. ອັນນີ້ຊິພາມາເກັບອັນຜັກຢູ່ໜ້າບ້ານພວກເຈົ້າ. ຂ້ອຍກໍປູກຜັກອັນໄວ້ໃສ່ປົ່ນ ໃສ່ແຈ່ວ ໃສ່ເອາະ ໃສ່ລາບ. ຢາກໄດ້ຍາມໃດຂ້ອຍກໍມາເອົາ ອັນຊອກເກັບເອົາອັນລະເລັກລະນ້ອຍພວກເຈົ້າ. ອັນພໍມີອັນໄດ້ໃສ່ ເພາະວ່າຕະຫຼາດເອເຊຍເຮົາມັນກໍຢູ່ໄກເນາະ. ແຕ່ວ່າດຽວນີ້ເຂົາເຈົ້າກໍງ່າຍແລ້ວ ແບບເຮົາອັນອໍເດີມາຈາກອັນເວັບໄຊຫັ້ນນະພວກເຈົ້າ ແລ້ວມັນກໍໄດ້ກິນໂລດວ່າຊັ້ນຊະ. ແຕ່ວ່າມັນກໍຕ້ອງໄດ້ຖ້າມື້ສອງມື້ ມັນບໍ່ຄືເຮົາປູກເອົາເນາະ. ອັນນີ້ກໍຜັກຊີຂອງຂ້ອຍ ອັນມີຕົ້ນດຽວນີ້ແຫຼະທີ່ວ່າກຳລັງເກັບກິນໄດ້ວ່າຊັ້ນຊະ. ອັນກັບຜັກບົວແບ່ງ ແລ້ວຈັກໜ້ອຍຂ້ອຍກໍປູກໃໝ່ອີກ ແຕ່ວ່າໄດ້ກິນຕະຫຼອດປີຜັກບົວນີ້ນະ. ອັນກໍໄດ້ເທົ່ານີ້ແຫຼະ ຜັກຊີຂ້ອຍ ອັນປະມານສອງກ້ານວ່າຊັ້ນຊະ ກໍຫອມລະ. ມື້ນີ້ຊິພາມາເອົາຫົວສີໄຄ ຫົວສີໄຄຂ້ອຍກໍສາມສີ່ກໍ ແຕ່ວ່າຍາມໜາວນີ້ມັນຊິຫົວນ້ອຍ. ອັນນີ້ກໍໃບຂີ້ຫູດຢູ່ຕົ້ນໜ້າບ້ານ ຢາກໄດ້ກໍມາເກັບເອົາໂລດພວກເຈົ້າ. ອັນນັ້ນເອົາໄປໃສ່ເອາະໃສ່ແກງ. ອັນນັ້ນ ຫົວສີໄຄຍາມໜາວ ຍາມມັນເປັນຫົວ ຍາມຮ້ອນຫັ້ນ ໂອ້ ງາມແທ້ເດ້ນີ້ ຫົວສີໄຄນີ້. ແລ້ວຂ້ອຍກໍບໍ່ໄດ້ມາປາດເອົາໄປໄວ້ຟຣີເຊີມ້ຽນ. ປີນີ້ຂາດຫົວສີໄຄກິນ. ອັນນີ້ຂ້ອຍມີອັນຜັກກາດຢູ່ນີ້ ມັນອອກດອກແລ້ວ ຂ້ອຍກໍຊິມາເອົາມັນໄປກິນກັບເອາະ ແລ້ວຂ້ອຍກໍຊິໄດ້ເອົາແກ່ນມັນມາຫວ່ານໃໝ່. ຍັງບໍ່ໄດ້ທຳຄວາມສະອາດເບິ່ງຫຍ້າມັນບັກຫຼາຍໆນະ. ຫຍ້ານີ້ຫຍ້ານ້ອຍໆ ມັນເປັນ ສະບາຍດີຕອນເຊົ້າ ມື້ນີ້ຊິມາເກັບເຄື່ອງແກງ ອັນໄປໃສ່ ມັນເກັບເຄື່ອງໄປໃສ່ເອາະໄກ່ດຳ ພວກເຈົ້າ ຂ້ອຍຊິເຮັດເອາະໄກ່ດຳ. ອັນນີ້ອາກາດບ້ານຂ້ອຍໜາວ ຕາເວັນກຳລັງຂຶ້ນ ດຽວນີ້ປະມານ 7 ໂມງເຊົ້າ. ເກັບເອົາໃບແຄ່ວໄປໃສ່ເອາະນຳກັນ ໃຫ້ມັນມີຜັກຫັ້ນນະພວກເຈົ້າ. ຕອນນີ້ຂ້ອຍບໍ່ມີຜັກ ຂ້ອຍອຶດຜັກຕອນນີ້. ຂ້ອຍກໍໄດ້ມາລະ ໄປລະ. ສຳລັບແຂ້ງຂ້ອຍຍັງເປັນດອກຢູ່ ຍັງບໍ່ເປັນໜ່ວຍເທື່ອ. ສະອອນດອກບັກມ່ວງຂ້ອຍ ບັດຖ້າມັນເປັນມານີ້ ມັນຊິກອງລົງຮອດພື້ນດິນພຸ້ນເລີຍນີ້. ໄດ້ມາລະ ໄດ້ມາລະ ບັດນີ້ກໍເອົາມາລ້າງ ມາລ້າງມາຊ່ວຍ ທຳຄວາມສະອາດ ອັນນີ້ລ້າງນ້ຳສອງນ້ຳສາມນ້ຳ ມັນກໍບໍ່ໄດ້ເປື້ອນດອກ ແຕ່ພໍຝົນຕົກໃສ່ມື້ວານນີ້ ແຕ່ວ່າກໍຢາກລ້າງມັນແທນ ຂີ້ຝຸ່ນຂີ້ມົນເນາະ ເຮົາບໍ່ຮູ້. ອັນນີ້ໄກ່ຂ້ອຍ ໂຕສ່ຳກຳປັ້ນນີ້ແຫຼະພວກເຈົ້າ 10 ກວ່າດອນມາ. ອັນ ບໍ່ຄືໄກ່ລາດ ບໍ່ແມ່ນ ບໍ່ຄືໄກ່ພັນຂອງອາເມລິກາ. ໄກ່ພັນຂອງອາເມລິກາສ່ຳກັບໂຕໄກ່ງວງບ້ານເຮົາພຸ້ນນະ. ອັນນີ້ໄກ່ອັນແມ່ນຫຍັງ ອັນໄກ່ດຳ ໄກ່ດຳເນາະ ໄກ່ດຳ ໄກ່ປ່າ. ໄກ່ດຳນີ້ ແຕ່ກີ້ກໍມີແຕ່ວ່າໄກ່ປ່າເນາະ ດຽວນີ້ຫັ້ນເຂົາເຈົ້າກໍລ້ຽງແລ້ວ ໄກ່ດຳກໍໄດ້ ຊາຂ້ອຍເຫັນດອກ. ອັນເຂົາເຈົ້າວ່າສັບພະຄຸນມັນດີ ສຳລັບໄກ່ດຳນີ້. ອັນຍາມພວກອັນຄົນອອກລູກ ເຂົາເຈົ້າຊິມາຕົ້ມໃຫ້ກິນ. ແຕ່ວ່າຂ້ອຍຄືຊິບໍ່ໄດ້ກິນດອກ ຕອນຂ້ອຍມີລູກ ມາວັນນີ້ເຖົ້າແລ້ວຂ້ອຍໄດ້ກິນ. ອັນກໍໄດ້ໂຕໜຶ່ງ ພໍໄດ້ມາເຮັດເອາະໝໍ້ໜຶ່ງ ວ່າຊັ້ນຊະ. ເອົາໄປຈັດແຈງຕັດອັນນັ້ນ ໄກ່ ຕັດຜັກ. ອັນນັ້ນ ມາຫ້າງຫາກະກຽມ ມາເຮັດເອາະພວກເຈົ້າ. ອັນ ຂ້ອຍກະ ບັກເຂືອຂ້ອຍ ຂ້ອຍກະເອົາເຂົ້າຟຣີເຊີແມ່ນ ເຂືອຂ້ອຍ ຂ້ອຍຊື້ມາແລ້ວ ຂ້ອຍຊິກິນບໍ່ເບິດ ຂ້ອຍກະເອົາຟຣີເຊີແມ່ນ. ອັນນີ້ກະມາຕັດໄກ່ນີ້ ອັນນັ້ນ ຖ້າຜູ້ໃດເບິ່ງມາຮອດນີ້ແລ້ວ ອັນນັ້ນ ຕິດຕາມ ອັນ ກົດ Subscribe ກົດອັນໄລ ກົດແຊ ຫຼືວ່າອັນນັ້ນ ເບິ່ງອັນຄລິບຂ້ອຍໃຫ້ມັນຈົບເດີພວກເຈົ້າ. ຖ້າພວກເຈົ້າບໍ່ຢາກເບິ່ງກໍເປີດຜ່າແມ່ນ ເພາະວ່າຂ້ອຍຕ້ອງການຄວາມຊ່ວຍເຫຼືອ ຢາກໄດ້ອັນ 3000 ຊົ່ວໂມງ. ດຽວນີ້ຂ້ອຍໄດ້ແຕ່ອັນ 300 ຊົ່ວໂມງ ໄດ້ແຕ່ 10 ເປີເຊັນ ຍັງ 90 ເປີເຊັນຍັງຖ້າຢູ່. ຖ້າໃຫ້ໝູ່ຄູ່ ຖ້າໃຫ້ພີ່ນ້ອງມາອັນນັ້ນ ມາເບິ່ງ ມາກົດໄລກົດແຊຊ່ອຍກັນພວກເຈົ້າ. ຄ່ອຍຊິມີອັນນັ້ນ ແມ່ນຫຍັງ ອັນລາຍໄດ້ ແລ້ວກໍຊິມີກຳລັງໃຈເຮັດຕໍ່ຫັ້ນນະພວກເຈົ້າ. ຖ້າບໍ່ມີຜູ້ໃດມາເບິ່ງແລ້ວກໍບໍ່ຢາກເຮັດເດ້ເນາະພວກເຈົ້າເນາະ. ອັນນັ້ນ ແຕ່ຂ້ອຍກໍມັກເຮັດຢູ່ລະ ກໍເຮັດຄ້າຍໆວ່າບັນທຶກມ້ຽນ ບາດເທື່ອວ່າ ອັນຜູ້ນ້ອຍ ຜູ້ໃຫຍ່ລຸນ ເຂົາເຈົ້າບໍ່ຮູ້ຈັກເຮັດ ເຂົາເຈົ້າມາເບິ່ງ ເຂົາເຈົ້າກໍຊິໄດ້ຮູ້ວ່າເຮັດຫຍັງ ເຮັດຫຍັງ. ຕອນນີ້ກໍຕັດໄກ່ເປັນຕອນນ້ອຍໆ ເພື່ອວ່າໃຫ້ມັນກິນງ່າຍ. ກໍບໍ່ໄດ້ງ່າຍດອກ ມັນກໍໄດ້ຫຼາຍຕອນວ່າຊັ້ນຊະ. ຖ້າຕອນໃຫຍ່ຫັ້ນມັນແຮ່ງຊິກິນງ່າຍເນາະ ແຕ່ມັນຫາກໄດ້ໜ້ອຍຕອນວ່າຊັ້ນຊະ. ອັນຕັດ ມັນເປັນຄ້າຍໆວ່າປະເພນີ ເຮົາຕ້ອງຕັດໄກ່ຕອນນ້ອຍໆ ເພື່ອວ່າຊິໄດ້ແບ່ງກັນກິນເນາະ. ຜູ້ນັ້ນກໍຊິໄດ້ກິນຕອນໜຶ່ງ ຜູ້ນີ້ໄດ້ກິນຕອນໜຶ່ງ. ແຕ່ຄັນແມ່ນຕັດໃຫຍ່ແລ້ວ ຄົນດຽວເອົາໄປເບິດແລ້ວບໍ່ໄດ້ກິນຊ້ຳ. ຜູ້ມາຕາມຫຼັງບໍ່ໄດ້ກິນຊ້ຳ ໄດ້ກິນແຕ່ຜັກ ບໍ່ໄດ້ກິນຮອດຕອນໄກ່. ອັນນັ້ນແມ່ນການຕັດຕອນໃຫ້ມັນນ້ອຍວ່າຊັ້ນຊະ. ອັນ ກໍເບິ່ງໄປພວກເຈົ້າ ຂ້ອຍກໍ ຂ້ອຍເຮັດຫຍັງກິນແລ້ວຂ້ອຍກໍມາເຮັດອັນໃຫ້ພວກເຈົ້າເບິ່ງ ເອົາມາໄວ້ໃຫ້ລູກ ບາງເທື່ອເພິ່ນກິນແຊບແລ້ວເພິ່ນກໍວ່າ ອ້າວ ເຮັດຈັ່ງໃດວ່າຊັ້ນ. ວ່າເຮັດຈັ່ງໃດກໍບອກໃຫ້ເພິ່ນເຂົ້າມາໃນຄລິບຂອງອັນແມ່ນີ້ ແລ້ວກໍຈະຊິໄດ້ຮູ້ວ່າແມ່ເຮັດຈັ່ງໃດ ເຮັດຈັ່ງໃດ ເອົາຫຍັງໃສ່ ເອົາຫຍັງໃສ່ ແບບວ່າຄ້າຍໆວ່າມີລາຍລະອຽດເບິດ ອັນດຽວນີ້ວ່າຊັ້ນຊະ. ອັນເຮັດແຕ່ລະຄລິບນີ້ຕ້ອງເຮັດໃຫ້ມັນລາຍລະອຽດ ແຕ່ຕົ້ນຫາຈົບ ແຊບບໍ່ແຊບກໍແລ້ວແຕ່ອັນຄົນທີ່ເຂົາເຈົ້າເຮັດເດີ. ອັນນັ້ນ ເຄື່ອງປຸງຫັ້ນມັນກະ ອັນແລ້ວແຕ່ບ້ານໃຜມີຫຍັງໃສ່ກະໃສ່ເນາະ. ຜູ້ໃດມັກຫຍັງໃສ່ກະໃສ່ ອັນລົດຊາດ ອັນຜູ້ໃດມັກແບບໃດກະເອົາຕາມແບບເຈົ້າຂອງມັກຫັ້ນແຫຼະເນາະ. ຊິມາໃຫ້ມັນຖືກເປະໆ ຄືເຮົາເຮັດ ອັນຢູ່ເຮັດກິນຖືກປາກເຮົານີ້ ມັນກະ ອັນມັນກະບໍ່ໄດ້ເນາະ ເພາະວ່າເຮົາມັນບໍ່ແມ່ນຄົນທີ່ວ່າ ອັນ ມາສອນເຮັດ ແລ້ວກະຕ້ອງວ່າມີກຳນົດ ອັນນັ້ນ ໄກ່ເທົ່ານັ້ນ ນ້ຳເທົ່ານັ້ນ ເກືອເທົ່ານັ້ນ. ເຮົາບໍ່ໄດ້ແມ່ນແບບນັ້ນ ເຮົາເຮັດແບບທີ່ວ່າເຮັດຢູ່ເຮັດກິນ ອັນ ຕາມຄົວເຮືອນຂອງເຮົາ ອັນ ແຕ່ລະມື້ແຕ່ລະວັນ. ມີແຕ່ວ່າຜູ້ໃດເຂົ້າມາວ່າ ເຮັດອໍນີ້ມີຫຍັງແດ່ ບາງເທື່ອມາເບິ່ງແລ້ວ ເຂົາເຈົ້າ ໂອ້ ອັນນີ້ໃສ່ກໍໄດ້ເນາະ ໂອ້ ອັນນັ້ນໃສ່ກໍໄດ້ເນາະ ໂອ້ ລືມຕົວນີ້ເນາະ ໂອ້ ລືມຕົວນັ້ນ ມັນເປັນແບບນັ້ນຫັ້ນນະ. ອັນນັ້ນ ເລື່ອງປຸງເລື່ອງແຕ່ງຫັ້ນ ອັນນັ້ນ ບາງຄົນເຂົາເຈົ້າກໍຊິຮູ້ເບິດແລ້ວແຫຼະເນາະ. ພວກໃດທີ່ວ່າບໍ່ຮູ້ຄັກໆຫັ້ນ ເຂົາເຈົ້າກໍຕ້ອງເຂົ້າໄປໃນບ່ອນຄລິບທີ່ວ່າເພິ່ນສອນເຮັດວ່າຊັ້ນຊະ. ຄ້າຍໆວ່າ how to do ເອາະ or ວິທີເຮັດເອາະ ເຮັດຈັ່ງໃດ ແບບນັ້ນ ກໍຕ້ອງໄປຄົ້ນຄວ້າແບບນັ້ນ ຄ່ອຍຊິໄດ້ຮູ້ວ່າ ອັນນັ້ນ ເຂົາເຈົ້າເອົານ້ຳໃສ່ເທົ່າໃດ ເອົາໄກ່ໃສ່ເທົ່າໃດ ຈັ່ງຊັ້ນຈັ່ງຊີ້ໄປຫັ້ນນະ. ອັນນີ້ນັ້ນ ບັກເຂືອຂ້ອຍ ຄືຂ້ອຍເວົ້າຫັ້ນແຫຼະ ຂ້ອຍຊື້ມາແລ້ວຂ້ອຍກໍມາລ້າງດີໆ ແຊ່ນ້ຳເກືອ ແຊ່ນ້ຳເກືອແລ້ວລະປະມານ 5 ນາທີ ແລ້ວຂ້ອຍກໍເອົາອອກໃຫ້ມັນສະເດັດນ້ຳ ແລ້ວຂ້ອຍກໍເອົາເຂົ້າຟຣີເຊີ ເອົາເຂົ້າຟຣີເຊີມ້ຽນ ແລ້ວກໍວ່າຢາກຊິກິນຈັ່ງຊີ້ກໍເອົາອອກມາ. ມັນຊິບໍ່ຊ້ຳ ເຫັນບໍ່ພວກເຈົ້າ? ມັນຊິບໍ່ດຳຫັ້ນນະ ມັນຊິຍັງຂຽວຢູ່. ຂຽວມັນກໍບໍ່ແມ່ນຂຽວສົດດອກ ກໍຂຽວນ້ຳກ້ອນຫັ້ນແຫຼະເນາະ. ອັນນັ້ນ ແຕ່ວ່າລົດຊາດມັນກໍຍັງຫວານຢູ່ຫັ້ນນະພວກເຈົ້າ. ອັນນັ້ນ ຄວາມຄິດເຈົ້າຂອງດອກ ອັນນີ້ຂ້ອຍກໍເຮັດແບບນັ້ນ ເພາະວ່າຂ້ອຍກໍເຮັດມາຕະຫຼອດວ່າຊັ້ນຊະ. ຜູ້ໃດຢາກເຮັດຕາມທີ່ວ່າມີບັກເຂືອຫຼາຍ ຫຼືວ່າຢາກກິນ ເອົາໄວ້ໃສ່ເອາະໃສ່ປົ່ນ ທີ່ວ່າຕອນເຮົາຊື້ມາ ເຮົາຍັງບໍ່ຢາກເຮັດເທື່ອ ຕອນນັ້ນເຮົາກໍເຮັດແບບນີ້ແມ່ນ. ຖ້າເຮົາບໍ່ເຮັດແບບນີ້ແມ່ນ ເຮົາເອົາເຂົ້າໃນຕູ້ເຢັນຫັ້ນນະ ທາງໃນມັນຊິຊ້ຳ ແລ້ວມັນກໍຊິເນົ່າເນາະ. ອັນນັ້ນມັນກໍເລີຍ ເຮົາຕ້ອງໄດ້ເຮັດແບບນີ້ແມ່ນ ແບບທີ່ວ່າມັນກຳລັງສົດໆ ຈັ່ງຊີ້ນີ້ ເຮົາລ້າງດີໆ ທຳຄວາມສະອາດດີໆ ແລ້ວເຮົາກໍເອົາໄປແຊ່ເກືອໜ້ອຍໜຶ່ງ ພໍ ແລ້ວກໍເອົາມາສະເດັດນ້ຳ ແລ້ວກໍເຂົ້າຊິບລັອກ ເຂົ້າຊິບລັອກ ເອົາໃສ່ອັນຊິບລັອກແບບທີ່ວ່າພວກເຈົ້າຊິເອົາມາກິນເທົ່າໃດ ພວກເຈົ້າກໍເອົາໃສ່ເທົ່ານັ້ນ ກໍແບບນັ້ນກໍໄດ້. ຫຼືວ່າຊິເອົາໃສ່ຖົງໃຫຍ່ ແລ້ວຢາກຊິກິນກໍເອົາອອກມາ ອັນນັ້ນ ມາແກະເອົາອັນພໍປະມານ ແລ້ວກໍເອົາມາໃສ່ເນາະ. ນີ້ຂ້ອຍກໍມີເຫັດຫູໜູນຳ ຂ້ອຍເຫັດຫູໜູ ຂ້ອຍມາແຊ່ນ້ຳເມື່ອຄືນນີ້ ໃສ່ເຕັມ ອອກມາເຕັມຊາມໜຶ່ງເລີຍ. ຂ້ອຍກໍມັກແຊ່ໄວ້ຫຼາຍໆ ແລ້ວບັດນີ້ ແລ້ວຂ້ອຍກໍເອົາເຂົ້າຟຣີເຊີມ້ຽນ. ບາດຍາມຂ້ອຍຢາກເຮັດ ມັນທັນໃຈນະ ເຮົາມີແຕ່ເອົາມາລ້າງນ້ຳແລ້ວມັນກໍໄດ້ລະ ເຮົາບໍ່ຕ້ອງມາແຊ່ໃຫ້ເປັນ 4 ຊົ່ວໂມງ 5 ຊົ່ວໂມງ ຫຼືວ່າ 2 ຊົ່ວໂມງ ກໍແລ້ວແຕ່ວ່າມັນຊິບານຍາມໃດວ່າຊັ້ນຊະ. ອັນນີ້ຄັນແມ່ນເຮົາເຮັດຈັ່ງຊີ້ແລ້ວ ເຮົາເຂົ້າຟຣີເຊີມ້ຽນ ເຮົາເອົາອອກມາແລ້ວມາລ້າງນ້ຳ ແລ້ວມັນກໍເອົາມາເຮັດອາຫານໄດ້ໂລດວ່າຊັ້ນຊະ. ກໍຈັ່ງຊີ້ແຫຼະພວກເຈົ້າ ກໍເບິ່ງນັ້ນ ກໍຄືຂ້ອຍເຮັດອັນນັ້ນໜໍ່ໄມ້ ອັນນັ້ນໜໍ່ໄມ້ແຫ້ງ ຂ້ອຍໄດ້ມາຈາກປະເທດລາວ ນ້ອງຂ້ອຍຝາກມາໃຫ້ ນ້ອງຂ້ອຍເຮັດມາໃຫ້. ຂອບໃຈນຳເຂົາເຈົ້າທີ່ເຂົາເຈົ້າອຸດສ່າເຮັດມາໃຫ້. ອັນນັ້ນ ເພາະວ່າໜໍ່ໄມ້ມັນກໍບໍ່ໄດ້ເຮັດງ່າຍເດ້ເນາະ ຕອນກໍຕ້ອງເອົາໄປຕົ້ມ ເອົາໄປຕົ້ມແລ້ວກໍໄປຕາກແດດບໍ່ ຈັ່ງໃດຂ້ອຍກໍບໍ່ຮູ້ແຫຼະ. ແຕ່ວ່າຂອງທຸກຢ່າງນີ້ຊິໃຫ້ມັນງ່າຍບໍ່ມີງ່າຍດອກ ມັນກໍຕ້ອງມີຄວາມ ຕ້ອງໄດ້ເຮັດນັ້ນເຮັດນີ້ ລ້າງນັ້ນລ້າງນີ້. ຖ້າແມ່ນເຮົາບໍ່ຮັກແພງກັນແທ້ໆ ມັນກໍບໍ່ເຮັດໃຫ້ກັນ. ອັນນັ້ນ ປະເດັນຊິມາເຮັດແບບທີ່ວ່ານັ້ນ ຄືຊິຍາກ. ຖ້າເອື້ອຍນ້ອງບໍ່ຮັກກັນແທ້ໆ ເຂົາເຈົ້າກໍບໍ່ເຮັດໃຫ້. ອັນນີ້ສືບທອດຕັ້ງແຕ່ແມ່ຂ້ອຍພຸ້ນແຫຼະ ແມ່ຂ້ອຍກໍມັກເຮັດໃຫ້ຂ້ອຍ ວ່າລູກຢູ່ອາເມລິກາ ບໍ່ມີແນວກິນກໍເຮັດອັນນີ້ແຫ້ງໆ ຄືຂ່າຄືກັນ. ເພິ່ນກໍໄປຂຸດອອກມາຈາກສວນ ເພິ່ນກໍໄປລ້າງ ລ້າງແລ້ວເພິ່ນກໍໄປຊອຍ ຊອຍແລ້ວເພິ່ນກໍມາຕາກແດດ ຈົນວ່າໃຫ້ມັນແຫ້ງພຸ້ນແຫຼະ. ຄັນມັນບໍ່ແຫ້ງດີໆ ມັນກໍຂຶ້ນໂມກ ແລ້ວມັນກໍເສຍເດ້. ອັນນັ້ນແຫຼະ ອັນນັ້ນ ກໍເພິ່ນນັ້ນ ກໍເຮັດກັນຕໍ່ມາ ຕໍ່ມາຊັ້ນແຫຼະ. ຜັກຊີຂ້ອຍກໍໄດ້ສອງຍອດເທົ່ານັ້ນແຫຼະ ພໍແລ້ວ ພໍໄດ້ເອົາໃສ່ໃຫ້ມັນກິນ ໃຫ້ມັນກິນ ໃຫ້ມັນມີຫອມ. ອັນນັ້ນ ເອົາລະ ຂ້ອຍກໍເອົາມາຊີມເບິ່ງແລ້ວເນາະ ເພາະວ່າຂ້ອຍເຮັດແລ້ວ ແລ້ວຂ້ອຍກໍຄ່ອຍມາພາກໃສ່ ເພາະວ່າຕອນທີ່ວ່າຂ້ອຍເຮັດໄປພ້ອມຫັ້ນ ມັນເວົ້າບໍ່ໄດ້ພວກເຈົ້າ ມັນຄ້າຍໆວ່າມັນມີຫຼາຍແນວທີ່ວ່າມາລົບກວນສະມາທິຂອງເຮົາ ທີ່ວ່າເຮົາເຮັດຫັ້ນນະ. ແລ້ວຊິໃຫ້ເຮົາເວົ້າໄປພ້ອມຫັ້ນ ມັນເວົ້າບໍ່ໄດ້ ມັນຕ້ອງໄດ້ມາເຮັດລຽບຮ້ອຍ ແລ້ວຄ່ອຍມາພາກໃສ່. ອັນນັ້ນມາພາກໃສ່ ແລ້ວຄ່ອຍຊິໄດ້ມີຄວາມເວົ້າຄວາມຈາຫຼາຍໆ ບໍ່ຊັ້ນກໍບໍ່ຮູ້ຈັກຊິເວົ້າຫຍັງ. ກໍຊອຍເຄື່ອງຂອງຈັ່ງຊີ້ແຫຼະ ໃຫ້ມັນລຽບຮ້ອຍ. ບັດນັ້ນໃບຂີ້ຫູດຂ້ອຍກໍມັກທີ່ວ່າຊອຍນ້ອຍໆ ອັນເປັນໃບນີ້ກໍໃສ່ກໍໄດ້ ເພາະວ່າຂ້ອຍມີຫຼາຍ ບໍ່ຄືຢູ່ຕ່າງລັດ ຢູ່ຕ່າງລັດເຂົາເຈົ້າຊື້ກັນໃບຫ້າໃບຫົກໃບຈັ່ງຊີ້ 4 ດອນ 5 ດອນລະວ່າຊັ້ນຊະ. ຄືຂ້ອຍເອົາມາຫັ້ນ ເຂົາເຈົ້າກໍຊື້ເປັນ 4 ດອນ 5 ດອນລະ. ບັດນີ້ຂ້ອຍເອົາມາໃສ່ເອາະໃສ່ແກງຂ້ອຍບາດດຽວ ເລີຍ ໂຕເປັນໃບຫັ້ນຂ້ອຍກໍເອົາໃສ່ເປັນໃບແດ່ ໂຕເປັນທີ່ວ່າຊອຍນ້ອຍໆ ຂ້ອຍກໍຊອຍນ້ອຍໆ ເອົາມາຂົ້ວໃສ່ກັບໄກ່ດຳຫັ້ນແຫຼະ. ກໍປະມານນັ້ນແຫຼະພວກເຈົ້າ. ການເຮັດຢູ່ເຮັດກິນນີ້ ບາງເທື່ອມັນກໍຕ້ອງໄດ້ມີຄວາມມັກ ຄວາມມັກມັນຄ່ອຍເຮັດໄດ້. ອັນນີ້ມັນກໍເປັນແມ່ນຫຍັງ ເປັນນິໄສ ເປັນປະເພນີເລີຍບໍ ຫຼືຈັ່ງໃດ? ອັນນັ້ນ ຖ້າເຮັດຂອງກິນນີ້ ມັນຄືແບບຄ້າຍໆວ່າເຮົາເຮັດເລື້ອຍບໍ ຫຼືວ່າຈັ່ງໃດເນາະ? ມັນຄືບາງອັນມັນກໍຕ້ອງໄດ້ມາເປີດປຶ້ມເບິ່ງ ຄືເຮັດ ຄືຊອກຫາຕາມຢູທູບ ມັນກໍຕ້ອງໄດ້ເປີດຢູທູບເບິ່ງ ເພາະວ່າໂຕທີ່ວ່າເຮົາບໍ່ເຄີຍເຮັດຫັ້ນນະ ແຕ່ບໍ່ເຄີຍເຮັດແລ້ວເຮົາກໍດົນໆເຮົາເຮັດເທື່ອໜຶ່ງ ເຮົາກໍຈື່ບໍ່ໄດ້ເນາະ. ຄັນວ່າຄືວ່າເອາະ ປົ່ນ ແກງຊີ້ ມັນຢູ່ໃນສາຍເລືອດແລ້ວ ມັນກໍເລີຍບໍ່ຕ້ອງມາເປີດປຶ້ມເບິ່ງໃຫ້ມັນຍາກ ມັນຢູ່ໃນຫົວເບິດ. ອັນນັ້ນ ຊອຍຫົວສີໄຄ ອັນນັ້ນ ເອົາມາຕຳໃສ່ກັບບັກເຜັດ ກັບຜັກບົ່ວຜັກທຽມ ແລ້ວກໍເອົາໄປຂົ້ວໃສ່ກັບໄກ່ໃຫ້ມັນຫອມໆ ເຈົ້າ. ຊອຍຫົວສີໄຄ ອັນກັບຜັກບົ່ວ ກໍມາຕຳໃສ່ກັບຜັກທຽມ ຂ້ອຍໄວ້ຢູ່ໃນຄົກລະ ຜັກທຽມ ຫົວສີໄຄ ຜັກບົ່ວ ແລ້ວກໍມີຂ່າພ້ອມ ແລ້ວກໍມີບັກເຜັດໃຫຍ່ ເອົາສີສັນ ແລ້ວເຄື່ອງແກງລາວເຮົາເລີຍເນາະ. ອັນນີ້ເພິ່ນຮ້ອງນະ ຖ້າແມ່ນຂອງອັນປະເທດໄທ ເພິ່ນກໍມີເຄື່ອງແກງແບບເຂົາເຈົ້າເຮັດຂາຍສຳເລັດຮູບໂລດ. ອັນຂອງອັນບ້ານເຮົາເມືອງລາວນີ້ ມີແຕ່ມາຕຳເອົາ. ຄືຊິບໍ່ມີດອກເຄື່ອງແກງອັນຂອງລາວເຮົາ ເພາະວ່າອັນເຂົາເຈົ້າບໍ່ມີອັນ ແມ່ນຫຍັງເກາະ ອັນທຸລະກິດໃຫຍ່ໆແບບຂອງຄົນໄທ ຂອງໄທເຂົາເຈົ້າສົ່ງອອກຕ່າງປະເທດ ເຄື່ອງແກງເຂົາເຈົ້າ. ແຕ່ວ່າຂອງຄົນລາວເຮົານີ້ມີແຕ່ ຄັນຊິເຮັດຍາມໃດແລ້ວກໍໄປເກັບເອົາຜັກບົ່ວ ຜັກທຽມ ຫົວສີໄຄ ແລ້ວກໍມາຕຳໃສ່ບັກເຜັດ ແລ້ວກໍເປັນເຄື່ອງແກງແລ້ວນະ. ອັນນັ້ນກໍເຄື່ອງຂ້ອຍຊອຍໄວ້ລຽບຮ້ອຍແລ້ວ ແຕ່ວ່າອັນຫຼັງບ້ານມື້ນີ້ອາກາດຍັງອັນເຢັນຢູ່ ຕາເວັນອອກອາກາດດີ ອັນນີ້ ອັນແມ່ບ້ານເຮັດກິນ ອັນນີ້ກໍຊິມາຕຳ ຕຳເຄື່ອງແກງ ແຕ່ກໍຊິ ມື້ນີ້ຊິອັນຕຳມັນ ຜັກບົ່ວຜັກທຽມກ່ອນ ແລ້ວກໍຄ່ອຍຊິເອົາເຂົ້າເບືອຕຳຕາມຫຼັງ. ອັນສຸດແລ້ວນີ້ບໍ່ໄດ້ເຮັດແບບນັ້ນ ແຕ່ມັນກໍອອກມາກໍແຊບຄືກັນ ແຕ່ວ່າຊຸດນີ້ຄ້າຍໆວ່າຢາກໃຫ້ມັນຫອມ ມັນເຄື່ອງແກງຫັ້ນນະ ພວກເຈົ້າ. ເອົາ ແລ້ວກໍເລື່ອງອັນເອາະໄກ່ດຳກັບເອາະໄກ່ຂາວນີ້ກໍ ລົດຊາດກໍຄືກັນຫັ້ນແຫຼະພວກເຈົ້າ ແຕ່ວ່າມີແຕ່ວ່າເພິ່ນວ່າ ວ່າຊັ້ນຊະ ວ່າໄກ່ດຳມັນມີສັບພະຄຸນດີ ມັນຫາຍາກບໍ ມັນຄ່ອຍມີສັບພະຄຸນດີ. ອັນຕຳເຄື່ອງແກງແລ້ວ ແລ້ວຂ້ອຍກໍຕຳເຂົ້າເບືອ ແຕ່ວ່າເຂົ້າເບືອຂ້ອຍຈະເອົາໄວ້ໃສ່ບາດສຸດທ້າຍ. ເອົາລະໄກ່ດຳ ເພາະວ່າສຸດແລ້ວນີ້ຂ້ອຍເຮັດໄກ່ຂາວເນາະ ກໍອອກມາກໍແຊບດີ ກໍເຮັດແບບດຽວກັນ ຫາກສຸດແລ້ວນີ້ບໍ່ໄດ້ຂົ້ວຜັກ ອັນເຄື່ອງແກງກ່ອນນະ ຊຸດນີ້ ອັນມີສະຕິກໍເລີຍໄດ້ມາຂົ້ວເຄື່ອງແກງກ່ອນ ອອກມາກໍແຊບຄືກັນຫັ້ນແຫຼະພວກເຈົ້າ. ອັນນັ້ນ ຊີ້ນໄກ່ ໄກ່ດຳນີ້ມັນກໍອ່ອນດີພວກເຈົ້າ ມັນບໍ່ໜຽວຫັ້ນນະ. ນີ້ກໍມາຕຽມເຮັດແລ້ວບັດນີ້ພວກເຈົ້າ. ອັນມີຫຍັງແດ່ ກໍມີໝໍ້ ມີໝໍ້ ແລ້ວກໍມີໃສ່ນ້ຳມັນ ໃສ່ນ້ຳມັນ ໃສ່ນ້ຳມັນບັກກອກ ອັນ ແລ້ວກໍໃສ່ອັນ ເຄື່ອງແກງທີ່ວ່າເຮົາຕຳມ້ຽນຫັ້ນ ເຄື່ອງເອາະວ່າຊັ້ນຊະ ຄັນແມ່ນເຮົາຮ້ອງກໍເຄື່ອງເອາະເນາະ. ແລ້ວພາສາໄທເພິ່ນຊິແມ່ນຫຍັງ ເພິ່ນກໍຊິຮ້ອງເຄື່ອງແກງເບິດ ເຄື່ອງແກງປາ ເຄື່ອງແກງແມ່ນຫຍັງກະ ແກງຂຽວຫວານ ແກງແດງ ແກງຫຍັງ ເຮົານີ້ກໍບໍ່ເຄີຍໄດ້ຍິນເດ້ ແຕ່ວ່າອັນນັ້ນ ຕຳບັກຜັກບົ່ວຜັກພຽງວ່າຊັ້ນຊະ. ອັນນີ້ກໍວ່າເອົາມາປ່ຽນໃໝ່ຊະ ບາດນີ້ກໍວ່າມາເຄື່ອງເອາະ ອັນນີ້ນະ ເຮົາຕ້ອງມາເຮັດເຄື່ອງເອາະມາກ່ອນ. ໂອ້ຍ ພໍຫອມແລ້ວ ຂ້ອຍກໍເອົາໄກ່ລົງໄປ ທີ່ວ່າຂ້ອຍຊອຍໃບຂີ້ຫູດນ້ອຍໆ ແຕ່ວ່າຂ້ອຍຢາກໃຫ້ມັນຫອມໆນະ. ຂົ້ວໄປ ຂົ້ວໄປໃຫ້ໄກ່ມັນສຸກ ໃຫ້ໄກ່ມັນເຫຼືອງບໍ່ໄດ້ເດ້ເນາະ ໄກ່ດຳເດ້ເນາະ. ອັນນີ້ແມ່ນເອາະໄກ່ດຳ ແຕ່ເອົາຝາໝໍ້ປິດມ້ຽນໃຫ້ມັນສຸກໄວເທົ່ານັ້ນແຫຼະ. ພໍມັນສຸກແລ້ວ ແລ້ວກໍມີແຕ່ເອົານ້ຳໃສ່ ເພາະວ່າມັນແຫ້ງແລ້ວເນາະ. ໄກ່ມັນບໍ່ອອກນ້ຳເດ້. ຖອກຄົກລົງ ອັນນີ້ແມ່ນທາງເທິງຫັ້ນ ມັນແມ່ນຄ້າຍໆມີແຕ່ນ້ຳ ອັນເຂົ້າເບືອຫັ້ນ ນ້ຳເຂົ້າເບືອຫັ້ນມັນຢູ່ລຸ່ມພຸ້ນ ຂ້ອຍຕ້ອງການນ້ຳ ອັນນ້ຳໃສມັນກ່ອນວ່າຊັ້ນຊະ. ກໍເຕີມນ້ຳໃສ່ ນ້ຳມັນໜ້ອຍກໍເຕີມນ້ຳໃສ່ພວກເຈົ້າ. ເອົາ ລົງຝາໝໍ້ ຝາໝໍ້ມັນຊາຍດຽວກັນ. ນີ້ກໍນັ້ນ ເອົາອັນຜັກມາໃສ່ໝໍ້ຮ້ອນ ເອົາຜັກພວກທີ່ວ່າ ພວກເຫັດ ພວກອັນມະເຂືອມາໃສ່. ກັບອັນໜໍ່ໄມ້ ໜໍ່ໄມ້ແຫ້ງ ເອົາມາຕົ້ມມັນ ໃຫ້ມັນນັ້ນ ເຂົ້າເນື້ອເຂົ້າໜັງ. ໂຕຜັກຫັ້ນເຮົາຄ່ອຍໃສ່ ອັນ ບັດຊິເຮົາຊິປຸງພຸ້ນແຫຼະ. ຜັກໃຫ້ມັນສຸກໄວເດ້. ກໍນີ້ລະວິທີເຮັດອັນ ເຮັດເອາະ ເຮັດເອາະຂອງຂ້ອຍ. ແລ້ວແຕ່ວ່າໃຜມັກແບບໃດເນາະ. ບໍ່ມີຜິດບໍ່ມີຖືກ. ເຮັດອອກມາແຊບ ມັນສຸກມັນແຊບ ແລ້ວກໍແບບວ່າມັນຖືກສູດ. ໃສ່ປາແດກບ່ວງໜຶ່ງ ບ່ວງໜຶ່ງນີ້ບໍ່ພໍ. ອັນນັ້ນຕ້ອງໄດ້ເອົາ ຕ້ອງໄດ້ໃສ່ເກືອແດ່ ໃສ່ນ້ຳປາແດ່. ຄັນຊິໃສ່ປາແດກລ້ວນໆນີ້ ມັນຊິເປືອງປາແດກວ່າຊັ້ນຊະ ປາແດກມັນແພງ ກໍເລີຍເອົາເກືອ ເອົາເກືອມາຊ່ວຍ ນ້ຳປາກໍແພງ. ເຮັດກິນມັນຕ້ອງມີເກືອໜ້ອຍໜຶ່ງເນາະພວກເຈົ້າເນາະ ມັນບໍ່ແມ່ນວ່າຊິບໍ່ມີເກືອ. ອັນນີ້ຂ້ອຍໃສ່ເກືອກັບອັນຜົງອະລ່ອຍດີ. ໃສ່ແລ້ວກໍຄົນໃຫ້ມັນເຂົ້າກັນ ແລ້ວກໍປິດຝາມ້ຽນ ຕົ້ມມັນ ຕົ້ມມັນເຂົ້າໄປໃຫ້ມັນ ເຄື່ອງໃຫ້ມັນເຂົ້າກັນ ແລ້ວເຮົາກໍຄ່ອຍມາເອົາຜັກໃສ່. ມື້ນີ້ອາກາດດີພວກເຈົ້າ ອາກາດດີ ອາກາດກຳລັງຕາເວັນອອກ ອອກໄວ້ຢູ່ ເລີຍພາຍ່າງອອກມາເບິ່ງ ໄປສະອອນມັກ ເພາະວ່າອາກາດມື້ນີ້ດີໆ ມັກອັນ ມັກມ່ອນລ້ຽງມ່ອນ ຕາເວັນ ອັນ ແດດອອກ ຕາເວັນກໍອອກ. ມື້ນັ້ນເຂົາສະພັດວ່າບົດຄືນມາເດ້ ມື້ນັ້ນບົດຄືນມາເລີຍ. ວັນຈັນຝົນຊິຕົກມາອີກ. ໂອ້ຍ ຜັກກາດຂ້ອຍນີ້ ກາດຂ້ອຍ ຜັກຫອມປ້ອມຂ້ອຍນີ້ ພວກເຈົ້າ. ມີຕົ້ນໜຶ່ງຢູ່ພຸ້ນ ກໍຊິປະໄວ້ໃຫ້ມັນໃຫຍ່. ບໍ່ຢາກກິນມັນເທີ ຢາກໃຫ້ມັນງາມ. ບັດນີ້ກໍເອົາຜັກໃສ່ໄດ້ລະ ບັດນີ້ນະ. ໂອ້ ຂ້ອຍເອົາເຂົ້າເບືອໃສ່ກ່ອນ. ຂ້ອຍເອົາເຂົ້າເບືອໃສ່ກ່ອນ ລ້າງຄົກລົງໃສ່ກ່ອນ. ໃສ່ເຂົ້າເບືອໃສ່ແລ້ວກໍຄົນໄປໜ້ອຍໜຶ່ງ ແລ້ວກໍເອົາຜັກໃສ່. ມັນກໍມີຜັກແຂ້ວ ແລ້ວກໍມີຜັກບົ່ວ ໃບຜັກບົ່ວ ແລ້ວກໍມີໃບຂີ້ຫູດ. ເພາະວ່າຍາມນີ້ມັນມີແຕ່ນັ້ນເດ້. ກໍຊິເອົາໃບຜັກກາດໃສ່ ຢ້ານມັນຂົມ ຢ້ານມັນຂົມ ຢ້ານບາງຄົນບໍ່ມັກ. ອັນນີ້ກໍເປັນຕາແຊບກັນຕົວນີ້. ແລ້ວກໍເອົາຜັກຊີໃສ່ ແລ້ວຂ້ອຍກໍມອດໄວ້. ເພາະວ່າຜັກຊີນີ້ເອົາໃສ່ແລ້ວມັນຖືກນ້ຳຮ້ອນແລ້ວມັນກໍຫອມ. ກໍເປັນອັນວ່າຈົບອັນພິທີເຮັດເອາະໃນມື້ນີ້. ນັ້ນນະ ຂ້ອຍຊິພາໄປຍ່າງອັນຫຼັງບ້ານ ບໍ່ແມ່ນຫຼັງບ້ານ ໝາຍເຖິງວ່າໃກ້ບ້ານ. ອັນນີ້ອັນບ່ອນສວນສາທາລະນະຢູ່ໃກ້ບ້ານ ມີເຄື່ອງອອກອັນກຳລັງກາຍ ມີທຸກຢ່າງ. ອັນນີ້ສວນສາທາລະນະສຳລັບອັນໝູ່ບ້ານແຖວນີ້ ອັນໃຫ້ມາໃຊ້ ອັນ ແລ້ວກໍມີອັນສະໜາມກິລາ ອັນ ແລ້ວກໍມີບ່ອນຍ່າງ ສະໜາມກິລາບັກໃຫຍ່. ບ່ອນຍ່າງນີ້ຍ່າງອ້ອມເທື່ອໜຶ່ງປະມານກິໂລໜຶ່ງ. ເຫັນພູເຫັນຜາ ກິໂລໜຶ່ງເກ ອັນ ເພາະວ່າ ປະມານນັ້ນແຫຼະ ເພາະວ່າຍ່າງສອງລອບມັນຄ່ອຍໄດ້ໄມລ໌ໜຶ່ງ.